ບໍລິສັດຮ່ວມທຶນ NPD ຈາກຫວຽດນາມ ໄດ້ນຳເອົາຜະລິດຕະພັນເພື່ອສຸຂະພາບ, ສິນຄ້າຫຼາກຫຼາຍຢ່າງ ມາວາງຈຳໜ່າຍໃນງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025. ໃນນັ້ນມີໝາກລຳໄຍອົບແຫ້ງ ເກັບຈາກຕົ້ນທີ່ມີອາຍຸ 200 ປີ ແລະ ອື່ນໆອີກດ້ວຍ. ໃນບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ໃນລະຫວ່າງວັນທີ 1 ຫາ 5 ພະຈິກ 2025 ນີ້, ຄະນະຮັບຜິດຊອບຈັດງານໄດ້ເປີດໂອກາດໃຫ້ຜູ້ປະກອບການ, ຫ້າງຮ້ານ, ບໍລິສັດ ຈາກບັນດາປະເທດເພື່ອນມິດ ນຳເອົາສິນຄ້າເຂົ້າມາວາງຈຳໜ່າຍ ເປັນຕົ້ນ ບໍລິສັດຮ່ວມທຶນ NPD ຈາກ ສສ ຫວຽດນາມ ໄດ້ນຳເອົາຜະລິດຕະພັນເພື່ອສຸຂະພາບ ແລະ ເຄື່ອງປຸງອາຫານທີ່ເຮັດຈາກທຳມະຊາດຫຼາຍປະເພດມາວາງຈຳໜ່າຍຢູ່ເດີ່ນສະໜາມຫຼວງ. ທັງນີ້ກໍເພື່ອສ້າງເງື່ອນໄຂໃຫ້ຄົນຕ່າງປະເທດ ກໍຄືຄົນຫວຽດນາມທີ່ອາໄສຢູ່ລາວ ແລະ ຄົນລາວ ໄດ້ສຳຜັດ, ໄດ້ຊື້, ໄດ້ຊິມສິນຄ້າທີ່ມີຄຸນນະພາບຂອງປະເທດຫວຽດນາມ, ທັງເປັນການແລກປ່ຽນການຊື້ຂາຍ ແລະ ຮັດແໜ້ນການຮ່ວມມືດ້ານການຄ້າ, ການລົງທຶນ ລະຫວ່າງຜູ້ປະກອບການຈາກປະເທດເພື່ອນມິດ ກັບຜູ້ປະກອບການລາວຕື່ມອີກ. ທ່ານນາງ ເຈິນ ທີຫວຽນ ປະທານສະພາຄຸ້ມຄອງ ທັງເປັນຜູ້ອຳນວຍການໃຫຍ່ບໍລິສັດຮ່ວມທຶນ NPD ຫວຽດນາມ ໄດ້ໃຫ້ສຳພາດຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ບໍລິສັດຮ່ວມທຶນ NPD ໄດ້ນຳເອົາຜະລິດຕະພັນເພື່ອສຸຂະພາບຫຼາຍປະເພດມາວາງຈຳໜ່າຍ ເພື່ອໃຫ້ຄົນລາວ ແລະ ຄົນຫວຽດນາມທີ່ອາໄສຢູ່ລາວ ໄດ້ຊື້ໄດ້ຊິມອາຫານ ຫຼື ສິນຄ້າທີ່ມີຄຸນນະພາບຂອງຫວຽດນາມ ກໍຄືຂອງບໍລິສັດ ເປັນຕົ້ນ ໝາກລຳໄຍອົບແຫ້ງ ເກັບຈາກຕົ້ນທີ່ມີອາຍຸ 200 ປີ, 3 ປີອອກໝາກເທື່ອໜຶ່ງ, ຊາອົບແຫ້ງ, ເຄື່ອງປຸງອາຫານ, ສະອິ້ວ, ນ້ຳປາ, ຂະນໍ ແລະ ອື່ນໆ. ນອກນັ້ນຍັງມີເຕັກກະ ຫຼື ເອີ້ນວ່າແຈ່ວບອງຫວຽດນາມ ເປັນຜະລິດຕະພັນທີ່ມີສ່ວນປະກອບຈາກທຳມະຊາດ ເປັນຕົ້ນ ກະລົດ, ຫົວຜັກກາດຂາວ, ຫົວບົ່ວ, ນ້ຳມັນງາ ແລະ ສ່ວນປະກອບອື່ນໆ, ບໍ່ມີສານກັນບູດ. ຂະບວນການປຸງແຕ່ງແມ່ນມີຄວາມພິຖີພິຖັນໃສ່ໃຈທຸກຂັ້ນຕອນ ໂດຍການປຸງແຕ່ງດ້ວຍມື, ບໍ່ໃຊ້ເຄື່ອງຈັກ, ຊຶ່ງຂະບວນການປຸງແຕ່ງແມ່ນຈະໃຊ້ເວລາ 20 ຊົ່ວໂມງ ຈຶ່ງຈະໄດ້ລົດຊາດທີ່ແຊບນົວ, ມີກິ່ນຫອມ, ມີຄວາມສະດວກ, ພຽງແຕ່ເປີດຝາກໍສາມາດກິນໄດ້ເລີຍ, ບໍ່ວ່າຈະກິນກັບເຂົ້າເຈົ້າ, ເຂົ້າໜຽວ ຫຼື ຈະກິນກັບເຂົ້າປຽກເຂົ້າ ກໍເຂົ້າກັນດີ, ເປັນອີກທາງເລືອກໜຶ່ງສຳລັບຄົນຮັກສາສຸຂະພາບ. Tôi là tổng giám đốc của công ty NPD Việt Nam và hôm nay là công ty của tôi là sản xuất gia vị thuần tự nhiên, không chất bảo quản, không chất điều vị và không chất phẩm màu, hoàn toàn là bằng nguyên liệu của thổ nhưỡng Việt Nam. ຄັ້ງທຳອິດທີ່ຂ້າພະເຈົ້າໄດ້ເຂົ້າມາດິນແດນລາວ ແລະ ຂ້າພະເຈົ້າຢາກນຳ ແບບຢາກສະເໜີຜະລິດຕະພັນຂອງຂ້າພະເຈົ້າ ຫຸ້ນສ່ວນ NPD ຫວຽດນາມ ແລະ ຂ້າພະເຈົ້າຢາກເອົາຜະລິດຕະພັນມາເຜີຍແຜ່ຢູ່ໃນເມືອງລາວ ເພື່ອວ່າຢາກໃຫ້ປະຊາຊົນລາວ ຫຼືວ່າປະຊາຊົນຫວຽດນາມທີ່ອາໄສຢູ່ເມືອງລາວນີ້ ໄດ້ນຳໃຊ້ຜະລິດຕະພັນນີ້ ເພາະວ່າຜະລິດຕະພັນນີ້ມັນເຮັດຈາກທຳມະຊາດໂດຍຕົງ ບໍ່ມີສານເຈືອປົນຫຍັງໝົດ. ມື້ນີ້ຂ້າພະເຈົ້າໄດ້ເອົາເຄື່ອງມາເຜີຍແຜ່ໂຄສະນາໃຫ້ຮູ້ແມ່ນຜະລິດຕະພັນຈາກທຳມະຊາດ ໂດຍສະເພາະແມ່ນຊາ ຫຼືວ່າເຄື່ອງປຸງແຕ່ງທີ່ວ່າເຮັດເພື່ອເຮັດໃຫ້ສຸຂະພາບເຮົາແຂງແຮງ. ຢາກໃຫ້ປະຊາຊົນລາວເຮົາໝົດທຸກຄົນມີສຸຂະພາບແຂງແຮງ ເພາະຜະລິດຕະພັນນີ້ເຮັດຈາກທຳມະຊາດໂດຍກົງ. ສຳລັບທ່ານໃດຢາກຊິມອາຫານເພື່ອສຸຂະພາບທີ່ມີຄຸນນະພາບ, ຜ່ານມາດຕະຖານ, ຜ່ານອົງການອາຫານ ແລະ ຢາ ແລະ ອື່ນໆ ຈາກ ສສ ຫວຽດນາມ, ສາມາດເຂົ້າໄປສອບຖາມ ແລະ ເລືອກຊື້ໄດ້ທີ່ຫ້ອງຂາຍຂອງບໍລິສັດຮ່ວມທຶນ NPD ຫວຽດນາມໄດ້ໂດຍກົງ ຢູ່ເດີ່ນສະໜາມຫຼວງ ພາຍໃນງານບຸນນະມັດສະການພະທາດຫຼວງວຽງຈັນ ແລະ ງານວາງສະແດງສິນຄ້າປະຈຳປີ 2025 ນີ້. ທ່ານນາງ ເຈິນ ທີຫວຽນ ກ່າວຕື່ມວ່າ ໃນອະນາຄົດອັນໃກ້ໆນີ້, ບໍລິສັດຮ່ວມທຶນ NPD ຫວຽດນາມ ມີແຜນຈະເປີດຫ້ອງການຜູ້ຕາງໜ້າຢູ່ນະຄອນຫຼວງວຽງຈັນ ເພື່ອນຳເອົາຜະລິດຕະພັນຂອງບໍລິສັດມາຈຳໜ່າຍຢູ່ ສປປ ລາວ ເພື່ອໃຫ້ຄົນລາວໄດ້ຊົມໃຊ້ ແລະ ບໍລິໂພກ.